ຜ້າໄໝລາວໃຫ້ກ້າວຂຶ້ນສູ່ອີກຕໍ່ໄປ. ຕໍ່ໄປນີ້ຂໍໃຫ້ນ້ອງພັດທະນາທາງດ້ານສິລະປະລາຍໄມ້ລາຍມືຂອງຄົນລາວ ໃຫ້ລາວ ໃຫ້ທຸກຄົນ ແລະ ທົ່ວໂລກໄດ້ຮັບຮູ້. ຂໍຂອບໃຈ. ແລະ ໄປຕໍ່ກັນກັບ MPL 20 MPL 20. ໂດຍນ້ອງເອງມີຄວາມຝັນທີ່ຢາກຈະເປັນໝໍ ເພາະວ່ານ້ອງຢາກຈະເດີນທາງໄປໃນທີ່ທີ່ດ້ອຍການຮັກສາທາງການແພດ ແລະ ນ້ອງເອງກໍຢາກຈະປິ່ນປົວເຂົາເຈົ້າ ເພາະວ່າຜູ້ທີ່ບໍ່ໄດ້ຮັບການຮັກສານັ້ນມີຫຼາຍແຮງໃນປັດຈຸບັນ ເພາະວ່າເຂົ້າບໍ່ເຖິງທາງການແພດ ແລະ ອີກຄວາມຝັນອັນສູງສຸດໜຶ່ງຂອງນ້ອງນັ້ນກໍຄືການເປັນນາງສາວຜ້າໄໝລາວ ເພາະວ່ານາງສາວຜ້າໄໝລາວບໍ່ແມ່ນພຽງແຕ່ນາງງາມ ແຕ່ເປັນແມ່ຍິງລາວຄົນໜຶ່ງທີ່ສ່ອງແສງເຖິງວັດທະນະທຳ ແລະ ຮີດຄອງປະເພນີຂອງລາວ ແລະ ນາງສາວຜ້າໄໝລາວນີ້ແມ່ນມີຕຳແໜ່ງທີ່ສຳຄັນຫຼາຍໃນວັດທະນະທຳ ເພາະວ່າເປັນເອກະລັກໜຶ່ງຂອງປະເທດລາວ. ນາງສາວຜ້າໄໝລາວ ຂໍອະໄພ ແລະ ນ້ອງເອງກໍຢາກຈະເຜີຍແຜ່ການປູກມອນລ້ຽງມ້ອນ, ການປັກຫຍິບທໍໄໝ ທີ່ຍຸກສະໄໝນີ້ອາດຈະມີໜ້ອຍລົງໄປໃນທຸກມື້ ຍ້ອນວ່າເທັກໂນໂລຢີ ແລະ ສື່ຕ່າງປະເທດນັ້ນເຂົ້າມາຫາຢ່າງຫຼວງຫຼາຍ ແລະ ນ້ອງເອງກໍຢາກຈະມາເປີດປະສົບການໃຫ້ແກ່ໂຕເອງ, ມາສະແດງສັກກະຍະພາບ, ຄວາມສາມາດ ແລະ ຄວາມຮູ້ຂອງນ້ອງ ເພື່ອທີ່ຈະເປັນນາງສາວຜ້າໄໝລາວ. ນ້ອງເອງມີຄວາມສັດທາໃນນາງສາວຜ້າໄໝລາວ ແລະ ເຊື່ອໝັ້ນວ່າທຸກຄົນກໍເຊື່ອໝັ້ນໃນຕົວນ້ອງ. If you fight for your dream, your dream will fight for you. Thank you. ຂໍຂອບໃຈ. ແລະ ຂໍເຊີນໝາຍເລກ MPL 08. ໂດຍຄວາມຝັນ ແລະ ເປົ້າໝາຍອັນສູງສຸດຂອງນ້ອງ ຄືການໄດ້ເປັນນາງສາວຜ້າໄໝລາວປີ 2025 ນີ້ ເປັນຕົວແທນຂອງຄວາມງາມທີ່ມີຄຸນຄ່າ, ບໍ່ໄດ້ງາມພຽງແຕ່ພາຍນອກ, ແຕ່ຄືຄວາມງາມຈາກວາຈາ ແລະ ຈິດໃຈ. ນ້ອງຢາກເປັນອີກໜຶ່ງກະບອກສຽງ ເພື່ອເຜີຍແຜ່ມໍລະດົກທາງວັດທະນະທຳ ໃຫ້ຊາວໂລກໄດ້ເຫັນເຖິງຄວາມງົດງາມຂອງຜ້າໄໝລາວ. ນ້ອງຈະລະດົມໃຫ້ເຍົາວະຊົນລາວ, ແມ່ຍິງລາວຍຸກໃໝ່ ຫັນມາອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມນີ້ໄວ້. ແລະ ນ້ອງຈະຂໍໃຊ້ໂອກາດນີ້ເຮັດໜ້າທີ່ຕົວເອງໃຫ້ດີທີ່ສຸດ. I speak for every woman who carry pride in her culture. ຂໍຂອບໃຈ. ແລະ ໄປຕໍ່ກັນກັບໝາຍເລກ MPL 11. ໂດຍເປົ້າໝາຍເປັນສິ່ງທີ່ສຳຄັນ ເພາະທຸກຄົນຄວນມີເປົ້າໝາຍໃນຊີວິດ. ຕົວນ້ອງເອງກໍມີເປົ້າໝາຍເຊັ່ນດຽວກັນ. ເປົ້າໝາຍຂອງນ້ອງນັ້ນກໍຄື ການທີ່ໄດ້ຢືນຢູ່ເທິງເວທີໃດເວທີໜຶ່ງ ເພື່ອໂຊສັກກະຍະພາບ, ຄວາມຮູ້, ຄວາມສາມາດຂອງຕົວເອງ ແລະ ນ້ອງເອງກໍຍັງມັກຮັກໃນການເປັນນາງງາມ, ມັກໃນດ້ານການກ້າສະແດງອອກ, ໂຊຄວາມສາມາດ, ເວົ້າແຮງບັນດານໃຈໃຫ້ຄົນເບິ່ງມີແຮງຜັກດັນ. ແລະ ນ້ອງກໍຍັງຢາກຈະບອກກັບຄົນທີ່ບໍ່ກ້າສະແດງອອກ, ທີ່ຢາກຝັນຢາກຈະເປັນນາງງາມວ່າ ຖ້າເຮົາຝັນທີ່ຢາກຈະເປັນນາງງາມ, ເຮົາກໍໄດ້ແຄ່ຝັນ, ແຕ່ຖ້າເຮົາຝັນແລ້ວລົງມືເຮັດ, ມັນກໍຈະເປັນຄວາມຈິງ. ຂໍຂອບໃຈ. ແລະ ໄປຕໍ່ກັນກັບ MPL 16. ໂດຍເປົ້າໝາຍຂອງນ້ອງເອງຄືຢາກເປັນນາງງາມ. ຄຳວ່ານາງງາມຂອງນ້ອງບໍ່ແມ່ນພຽງແຕ່ເພື່ອຕົວເອງ, ແຕ່ເພື່ອສັງຄົມ ແລະ ປະເທດຊາດ. ນ້ອງມາປະກວດໃນຄັ້ງນີ້, ນ້ອງແຄ່ຢາກເປັນກະບອກສຽງເພື່ອມາເຜີຍແຜ່ວັດທະນະທຳລາວ, ນຸ່ງສິ້ນບ່ຽງແພຢ່າງນ້ອງນຸ່ງໃນມື້ນີ້. ເຖິງແມ້ວ່າວັດທະນະທຳລາວ ຂໍອະໄພ ນຸ່ງສິ້ນບ່ຽງແພຄືນ້ອງນຸ່ງໃນມື້ນີ້, ວັດທະນະທຳລາວບໍ່ແພ້ຊາດໃດໃນໂລກຢ່າງແນ່ນອນ. ຂໍຂອບໃຈ. ແລະ ໄປຕໍ່ກັນກັບ MPL 04 ແພງ ພິພາວັນ. ຍດີ, ນ້ອງເອງ ແພງ ພິພາວັນ, ນ້ອງເກີດມາໃນເຂດຊົນນະບົດ, ຫ່າງໄກສອກຫຼີກ, ຫ່າງຈາກການສຶກສາ, ສາທາລະນະສຸກ, ແຕ່ສູ້ຊົນສົ່ງຕົວເອງຮຽນໃນເມືອງຈົນຈົບ. ແພງເອງຕ່ຳຫູກເປັນຕັ້ງແຕ່ອາຍຸ 8 ປີ, ເພາະພາບທີ່ແພງເຫັນແຕ່ນ້ອຍ ຄືພາບຂອງແມ່ທີ່ນັ່ງຕ່ຳແຜ່ນແພຢູ່ໜ້າບ້ານ, ເຮັດໃຫ້ແພງຜູກພັນກັບການຕ່ຳແຜ່ນຜ້າຝ້າຍ, ເກັບລາຍຜ້າໄໝ, ປູກມ່ອນລ້ຽງມ່ອນ. ມັນເປັນພູມປັນຍາທີ່ແພງແສນພູມໃຈ, ເພາະເປັນສິ່ງຕົກທອດມາແຕ່ລຸ້ນປູ່ຍ່າຕາຍາຍ. ດ້ວຍຄວາມຮັກໃນຜ້າໄໝ, ແພງຈຶ່ງກ້າວເຂົ້າມາປະກວດໃນເວທີແຫ່ງນີ້, ນຳເອົາຜ້າໄໝມ່ອນລາຍນາກ ທີ່ເປັນເອກະລັກຂອງຊາວແຂວງຫົວພັນ ມາເຜີຍແຜ່ສູ່ສາຍຕາຊາວໂລກ ໃຫ້ໄດ້ຮັບຮູ້ເຖິງຄວາມວິຈິດງົດງາມ. ມັນບໍ່ແມ່ນພຽງແຕ່ແຜ່ນຜ້າ, ແຕ່ມັນຄືຈິດວິນຍານ ແລະ ການດຳລົງຊີວິດຂອງຄົນລາວ ທີ່ຖັກທໍເລື່ອງລາວຜ່ານຜືນຜ້າ. ແພງເອງຢາກຮັກສາ, ເຜີຍແຜ່ ແລະ ແພງຈະບອກສອນລູກຫຼານໃຫ້ຮັກສາມູນເຊື້ອການຕ່ຳຫູກທໍໄໝສືບໄປ. ຂໍຂອບໃຈ. ແລະ ຕໍ່ກັນກັບ MPL 24. ເປົ້າໝາຍໃນການເປັນນາງງາມຂອງນ້ອງ ບໍ່ໄດ້ພຽງແຕ່ມົງກຸດ ຫຼື ຊື່ສຽງກຽດຕິຍົດ, ແຕ່ຄືການເປັນກະບອກສຽງໃຫ້ກັບຄົນທຳມະດາຄົນໜຶ່ງ, ໃຫ້ຄົນທັງໂລກໄດ້ຮູ້ວ່າຜູ້ຍິງທຸກຄົນມີຄຸນຄ່າ, ມີພະລັງ ແລະ ສາມາດສ້າງຄວາມປ່ຽນແປງໃຫ້ກັບສັງຄົມໄດ້. ນ້ອງຢາກເປັນຕົວແທນທີ່ສະທ້ອນເຖິງຄວາມງາມ ບໍ່ໄດ້ເປັນພຽງແຕ່ຄວາມງາມແຕ່ພຽງພາຍນອກ, ແຕ່ນ້ອງຢາກໃຊ້ໂອກາດນີ້ໃຫ້ຮູ້ວ່າຜູ້ຍິງທຸກຄົນລ້ວນແຕ່ມີຄຸນຄ່າ, ທຸກຄົນກ້າທີ່ຈະເຮັດ, ກ້າທີ່ຈະຝັນ ແລະ ຈົ່ງເຮັດມັນໃຫ້ປະສົບຜົນສຳເລັດ. Thank you for standing here. Thank you for giving me to standing here. This is not Lao women, but as a voice for many. May we all keep shining, dreaming as each other. 梦想只是 梦想是用来想的，而不是用来实现的。谢谢。 ແລະ ໄປຕໍ່ກັນກັບ MPL 10. ໂດຍເປົ້າໝາຍຂອງນ້ອງເອງຄືການໄດ້ເປັນນາງສາວຜ້າໄໝລາວ 2025 ນີ້ ແລະ ມື້ນີ້ນ້ອງໄດ້ມາຢືນຢູ່ຈຸດນີ້ ນ້ອງຮູ້ສຶກດີໃຈຫຼາຍ ແລະ ນ້ອງເອງຈະເປັນກະບອກສຽງໃຫ້ແມ່ຍິງລາວທຸກຄົນຫັນມາໃຊ້ປະເພນີລາວ ແລະ ນ້ອງຈະໃຊ້ສື່ໂຊຊຽວມີເດຍ ເພາະເປັນທີ່ນິຍົມຫຼາຍໃນປັດຈຸບັນ ເຊັ່ນ ເຟສບຸກ ແລະ ຕິກຕັອກ. ນ້ອງເອງຈະໃຊ້ສື່ໂຊຊຽວມີເດຍນີ້ ເຜີຍແຜ່ວັດທະນະທຳລາວໃຫ້ຊາວໂລກໄດ້ເຫັນ ແລະ ເຜີຍແຜ່ວັດທະນະທຳລາວໃຫ້ຊາວໂລກໄດ້ເຫັນ ແລະ ໃຫ້ໄວໜຸ່ມລາວພູມໃຈໃນປະເພນີລາວ ແລະ ໃຫ້ທຸກຄົນໄດ້ຮູ້ວ່າຜ້າໄໝລາວ ແລະ ປະເພນີລາວບໍ່ໄດ້ມີຄວາມງາມແຕ່ພາຍນອກ, ແຕ່ຍັງມີຄວາມໝາຍເລິກເຊິ່ງກວ່ານັ້ນ. ຂໍຂອບໃຈ. ຂໍເຊີນ MPL 23. ເປົ້າໝາຍຂອງນ້ອງທີ່ເລືອກທີ່ຈະມາປະກວດເວທີນີ້ ກໍເພື່ອຢາກຈະມາເຮັດຄວາມຝັນໃຫ້ເປັນຈິງ, ຢາກຈະເປັນນາງງາມ, ຢາກຈະມາເປັນສື່ທາງສັງຄົມ, ເພື່ອຢາກຈະເອົາຄວາມສຳເລັດນີ້ໄປໃຫ້ຄົນທາງບ້ານໄດ້ເຫັນ, ເຊິ່ງບ້ານນ້ອງເຂົາເຈົ້ານັບຖືເອກະລັກຫັດຖະກຳຕ່ຳແຜ່ນ ເປັນຊີວິດປະຈຳວັນຂອງເຂົາເຈົ້າ, ເພາະບ້ານນ້ອງເປັນບ້ານສະພາຍ ເມືອງຊະນະສົມບູນ ແຂວງຈຳປາສັກ, ເປັນບ້ານທີ່ຕ່ຳສິ້ນ, ມີລາຍໄດ້ຮັບຕ່ຳສິ້ນເປັນຊີວິດປະຈຳວັນຫາລ້ຽງຊີບປະຊາຊົນ, ເພາະເຂົາເຈົ້າຖືວ່າການຕ່ຳສິ້ນເປັນລາຍໄດ້ຫຼັກຂອງເຂົາເຈົ້າ. ນ້ອງຈະເອົາຄວາມສຳເລັດນີ້ໄປໃຫ້ເຂົາເຈົ້າໄດ້ຮູ້ຈັກຊື່ບ້ານນ້ອງ ເພື່ອຢາກໃຫ້ເຂົາເຈົ້າໄດ້ເຫັນສິ້ນຜ້າໄໝສະພາຍນ້ອງ, ເພາະຫຼາຍໆຄົນອາດຮູ້ຈັກ ແລະ ຢາກໃຫ້ຄົນລຸ້ນໃໝ່ໄດ້ສືບທອດປະເພນີນີ້ຕະຫຼອດໄປ, ເພາະເປັນເອກະລັກຂອງຄົນລາວເຮົາ. ນ້ອງຈະນຳຄວາມສຳເລັດນີ້ໄປຫາເຂົາເຈົ້າ ແລະ ກ່ອນອື່ນໝົດ ນ້ອງຂໍຂອບໃຈທາງຄະນະກຳມະການ, ກອງປະກວດ, ສະປອນເຊີທີ່ໄດ້ຈັດງານນີ້ຂຶ້ນມາ ໃຫ້ນ້ອງໄດ້ກ້າທີ່ຈະມາສະແດງຄວາມສາມາດຂອງຕົວເອງ, ກ້າທີ່ຈະມາເຮັດຄວາມຝັນໃຫ້ເປັນຈິງ. ພ້ອມທັງນ້ອງໄດ້ຮຽນຮູ້ປະສົບການຫຼາກຫຼາຍຢ່າງທີ່ນ້ອງບໍ່ໄດ້ເຄີຍຮຽນມາກ່ອນ. ຂໍຂອບໃຈ. ແລະ ຄົນສຸດທ້າຍກັບ MPL 01. ການ ແມ່ຍິງຍຸກໃໝ່ ທີ່ກ້າຝັນ, ກ້າເຮັດ ແລະ ກ້າເປັນແສງສະຫວ່າງໃຫ້ກັບຄົນອ້ອມຂ້າງ. ເພາະສຳລັບນ້ອງແລ້ວ, ຄຳວ່ານາງງາມ ຄືຄວາມງາມທີ່ສາມາດປ່ຽນແປງໂລກໃຫ້ດີຂຶ້ນໄດ້. ຂໍຂອບໃຈ. ແລະ ຂໍສຽງຕົບມືດັງໆ ສຳລັບຮອບ 15 ຄົນສຸດທ້າຍ ໃນຮອບເປົ້າໝາຍຂອງນ້ອງທັງ 15 ຄົນ. ບອກເລີຍວ່າແຕ່ລະນ້ອງຈະມີເປົ້າໝາຍທີ່ແຕກຕ່າງກັນໄປ ແລະ ເປົ້າໝາຍອັນຍິ່ງໃຫຍ່, ໂດຍສະເພາະໂດຍລວມໆ ນ້ອງໆມີຄວາມຝັນອັນດຽວກັນໃນການເຜີຍແຜ່ວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດລາວຂອງພວກເຮົາ. ສະນັ້ນ ຕອນນີ້ຈະໃຫ້ນ້ອງໆໄດ້ມີການພັກຜ່ອນ, ພັກຄວາມຕື່ນເຕັ້ນກັນກ່ອນ. ໃນຮອບຕໍ່ໄປ ຈາກ 15 ຄົນສຸດທ້າຍ ຈະເຫຼືອພຽງແຕ່ຫ້າຄົນສຸດທ້າຍ. ຂໍເຊີນພັກຜ່ອນໄດ້. ຈະໄດ້ເວລາທຸກທ່ານທີ່ກຳລັງຮັບຊົມຢູ່ທີ່ທາງບ້ານກໍຕື່ນເຕັ້ນ ແລະ ເຊຍກັນຢູ່. ສາມາດທີ່ວ່າກົດໄລກົດແຊເປັນກຳລັງໃຈໃຫ້ກັບ 15 ຄົນສຸດທ້າຍກັນໄດ້. ວ່າໝາຍເລກອັນໃດກັນແນ່ທີ່ຈະກ້າວເຂົ້າສູ່ຮອບຫ້າຄົນສຸດທ້າຍໃນຮອບຕໍ່ໄປ. ແລະ ສະນັ້ນລຳດັບຕໍ່ໄປ ຂ້າພະເຈົ້າຈະຖືຂໍໂອກາດ ໃນຮອບຕໍ່ໄປນີ້ ຂ້າພະເຈົ້າຈະເປັນໃນການມອບໂລ່ລາງວັນຂອບໃຈສະປອນເຊີຈາກປະທານກອງປະກວດ ກັບທ່ານເທບນິມິດ ມະໂນສິງ ໃຫ້ກຽດຂຶ້ນມາຕັ້ງເທິງເວທີ ຂໍຮຽນເຊີນ. ຂໍເປັນກຽດຮຽນເຊີນທ່ານ ຈົງ ເວັນໂຈ please onto the stage. Thank you, Mr. Jong Wen Jo. ແລະ ຂໍເຊີນສາວວີນາແບຣນ ຂໍຮຽນເຊີນ. ແລະ ຂໍເຊີນຕົວແທນຈາກແບຣນເຊລິກູ. ແລະ ຕໍ່ໄປຂໍຮຽນເຊີນຈາກບໍລິສັດເອັມເກົ້າແບຣນ ແລະ ເຊີນຈາກເອັມເກົ້າແບຣນ. ແລະຕໍ່ໄປຂໍເຊີນຈາກ BYS Tia Beauty.